ມາ ມື້ນີ້ຈັດຂອງໃຫຍ່ ຂອງນ້ອຍຫຼົບໄປກ່ອນ ເອົາຕົວນ້ອຍອອກໄປກ່ອນ. ຈັດຊຸດໃຫຍ່ເລີຍມື້ນີ້ນະ. ອັນນີ້ບໍ່ແມ່ນໄມໃຊ້ກັບໂທລະສັບເດີ້ ຈະເປັນໄມໃຊ້ກັບເຄື່ອງສຽງ. ປົກກະຕິເຮົາຈະຂາຍໂຕໃຊ້ກັບໂທລະສັບກັບຄອມເນາະ ແຕ່ວ່າໂຕນີ້ເປັນໂຕໃຊ້ກັບເຄື່ອງສຽງ ເປັນໄມໄວເລັດ ໄຮ້ສາຍຂະໜາດໃຫຍ່ ເປັນຂອງລູກຄ້າສັ່ງເດີ້ ບໍ່ແມ່ນຂອງຂ້ອຍ. ໂຕນີ້ເຂົາເຈົ້າສັ່ງມາ ເຂົາເຈົ້າຊິເອົາໄປໃຊ້ງານ ແຕ່ວ່າຊິມາແກະກ່ອງໃຫ້ເບິ່ງກ່ອນ ວ່າມັນເປັນແນວໃດໜ້າຕາ. ຮູບຮ່າງທາງນອກຈະເປັນແບບນີ້ ພວກວິທະຍາກອນເຂົາເຈົ້າໃຊ້ ງານສຳມະນາ ງານປະຊຸມບໍ ຈັ່ງຊີ້ ຄັກໃຊ້ນະ ມັນຈະເປັນເຊັດເລີຍ. ເອົາມາແກະເບິ່ງທາງໃນ ຫຼິ້ນຂອງໃຫຍ່ມື້ນີ້ນະ. ວ້າວ ໂຄດຄັກເລີຍ. ມັນຈະເປັນຄືຫີບ ສຸດເລີຍ. ໂອ້ ອອກກັນ ນີ້ ຢ່ານອນມັນກັນ ຫີບສົມບັດນະ. ໃຜຢາກສັ່ງກໍສັ່ງໄດ້ເດີ້ ຫາກບໍ່ມີພ້ອມສົ່ງໂຕນີ້ນະ. ໃຜສົນໃຈກໍສັ່ງໄດ້. ປົກກະຕິເຫັນລູກຄ້າຖາມຢູ່ວ່າມີໄມໃສ່ເຄື່ອງສຽງບໍ່ ຈັ່ງຊີ້ນະ ກໍບໍ່ໄດ້ເອົາມາຂາຍ ເພາະວ່າມັນລາຄາເອົາແພງ ເອົາສູງນິດໜຶ່ງ. ຕົວນີ້ຈະເປັນບັດກາດຮັບປະກັນເຂົາ ເປັນຄູ່ມືທີ່ການນຳໃຊ້. ຜູ້ຮູ້ເຂົາກໍເປີດເບິ່ງໄດ້ ແລ້ວກໍບໍ່ຮູ້ເລື່ອງປານໃດເລື່ອງເຄື່ອງສຽງພວກນີ້ ແຕ່ວ່າເມື່ອລູກຄ້າຕ້ອງການກໍສັ່ງມາໃຫ້ຈັດການເລີຍ. ສຶກສາໄປນຳກັນ ຮຽນຮູ້ໄປນຳກັນ. ຕົວນີ້ນີ້ຈະເປັນແລັກເກີບໍ ອີ່ຫຍັງມັນ ມັນຈະໄປເຊື່ອມກັບໂຕມິກເຊີ ແລ້ວກໍເຊື່ອມກັບອັນໄມໄຮ້ສາຍ. ນີ້ ຕົວນີ້ກໍຈະ ເຂົາເຈົ້າຈະໃສ່ຫຼັກສົ່ງສັນຍານເນາະ. ຕົວນີ້ນີ້ຈະເປັນ ໜ້າຈະແມ່ນໄມລອຍ ຕົວນີ້ໄມລອຍ ຫຼືວ່າໄມສາຍໄຟເຂົ້າ. ຕົວນີ້ຈະສຽບກັບມິກເຊີເດ້ ກໍຈະຂຽນມິກເອົານີ້. ຕົວນີ້ຈະເປັນມິກເຊີ ກໍຈະປະມານນີ້ ຮູບຮ່າງໜ້າຕາຈະມີໜ້າຈໍ. ພວກນີ້ຈະເປັນໂວລຸມເລັ່ງສຽງ ປຸ່ມປິດເປີດ ກະບໍ່ໜັກ. ມາເບິ່ງທາງໃນ ມີຫຍັງແທນໆ ນີ້ ຄົບເຊັດແບບນີ້ເລີຍ ຄົບເຊັດແບບນີ້. ເຂົາເຈົ້າຈະໃຫ້ມາໄມສອງອັນ. ໄມຕົວນີ້ຈະໃສ່ຄວບກັບຫູ ໃຊ້ໄດ້ສອງໄມເລີຍ. ກໍຈະມີຫົວເປັນກົມໆແບບນີ້. ຈະບໍ່ແກະເດີ້ ບໍ່ແມ່ນຂອງເຮົາ ຂອງລູກຄ້າ ເຈົ້າໃຫ້ເບິ່ງ. ນີ້ ຕົວນີ້ຈະເປັນໂຕຮັບສັນຍານ ເຂົາເຈົ້າຈະເອົາໄປໜີບໃສ່ແອວ ໜີບໃສ່ແອວ ໃສ່ທາງຫຼັງ. ຈະມີຫົວສຽບ ຈະມີຮູແມ່ນບໍ່ ເຈົ້າກໍສຽບໃສ່ ປຸ່ມປິດເປີດ. ເຈົ້າຈະໃຫ້ມາຢ່າງລະສອງ ຢ່າງລະສອງເລີຍ. ນີ້ ອັນນີ້ມັນໄມທີ່ວ່າເຂົາເຈົ້າຕິດໃສ່ໜ້າເອິກນະ ເຂົາເຈົ້າໜີບໃສ່ ແບບເຂົາເຈົ້າບໍ່ຢາກໃສ່ຕົວຄວບຫົວກໍໃສ່ຕົວນີ້. ແຕ່ວ່າສຽງຕົວນີ້ມັນຈະເບົາ ສຽງມັນຈະເບົາກວ່າຕົວນີ້ ສຽງຈະແຮງ ຕົວນີ້ສຽງຈະແຮງກວ່າ ເພາະວ່າມັນໄລຍະໃກ້. ເວລາເຮົາມາໜີບໃສ່ເອິກ ຕົວນີ້ມັນຈະ ສຽງມັນຈະຫຼຸດຜ່ອນໜຶ່ງ. ເວລາເຮົາໄປໃຊ້ຕົວຈິງ ເຮົາກໍຕ້ອງເລັ່ງສຽງຕົວນີ້ຈາກມິກເຊີ ຢູ່ມິກເຊີເນາະ ເລັ່ງສຽງຕົວນີ້ຂຶ້ນ ແຕ່ວ່າຜ່ອນສຽງຕົວນີ້ລົງ ເພື່ອໃຫ້ສຽງສະໝ່ຳສະເໝີກັນ ເວລາໃຊ້ຄວບຄູ່ກັນ. ອັນນີ້ນີ້ແມ່ນສາຍທີ່ວ່າຕໍ່ໃສ່ອັນເສົາສັນຍານ ວ່າຫຼັກອັງແຕນທີ່ເຮົາເຂົ້າໃຈຫັ້ນແຫຼະ ແຕ່ສົ່ງຫັ້ນນະ ເຈົ້າຈະຕໍ່ໃສ່ຕົວນີ້. ກໍລະນີທີ່ວ່າມັນຢູ່ໃນມຸມອັບ ຫຼືວ່າມັນໄກ ມັນສົ່ງສັນຍານມັນບໍ່ສະຖຽນ ເຂົາເຈົ້າຈະໃຊ້ສາຍຕົວນີ້ຊ່ວຍເປັນສາຍສົ່ງສັນຍານ. ເພາະວ່າປົກກະຕິເຂົາເຈົ້າຈະໃຊ້ຕົວນີ້ເດ້ ຖ້າວ່າຢູ່ຕັ້ງໂຕະກາງແຈ້ງຊີ້ນະ ເຮົາກໍໃຊ້ແຕ່ຫຼັກນີ້ກໍໂອເຄແລ້ວ. ແຕ່ຖ້າຢູ່ມຸມອັບໃນຫ້ອງ ຫຼືວ່າມັນໄກ ຕ້ອງໄດ້ໃຊ້ສາຍນີ້ຊ່ວຍ ເຈົ້າກໍໃຫ້ມາສອງອັນເປັນຄູ່. ອັນນີ້ມັນສາຍໄຟ ອັນນີ້ມັນສາຍສຽບໃສ່ມິກເຊີ ຕໍ່ມິກເຊີໄປເຄື່ອງສຽງ ເຂົາເຈົ້າກໍໃຫ້ຖ່ານ ປະມານນີ້ເນາະ. ໃຜສົນໃຈສັ່ງໄດ້ເດີ້ ລາຄາມັນບໍ່ໄດ້ຮອດຫຼັກໝື່ນດອກພວກນີ້ນະ ກະພໍໃຊ້ ອາທິດໜຶ່ງສັ່ງມາກໍໄດ້ແລ້ວ ເຄື່ອງ. ກະຮຽນຮູ້ໄປນຳກັນ ເລື່ອງອຸປະກອນ ເລື່ອງເຄື່ອງສຽງ ຂ້ອຍກໍຍັງບໍ່ທັນເກັ່ງ ຍັງບໍ່ທັນຮູ້ດີປານໃດ. ສ່ຳນີ້ເນາະ ພົບກັນໃໝ່ຄລິບໜ້າ.